ສະບາຍດີ ສະບາຍດີທຸກຄົນເດີ. ຂ່າວເນາະ ຂ່າວທີ່ວັນທີ 3 ທີ່ມີພວກກໍ່ການຮ້າຍແລ້ວໂຈນມາຍິງຄ້າຍທະຫານເຮົາຢູ່ພູຜາໝຸນນະ ຍັງບໍ່ເລີກບໍ່ແລ້ວເນາະ ທີ່ຄົນໄທນະ ນັກຂ່າວ ບໍ່ແມ່ນນັກຂ່າວດອກ ໄອ້ນີ້ຊື່ວ່າອັນນ່າ ຂຸນກະເພົາເນາະ ອະດີດທະຫານເກົ່າຂອງໄທ ອອກມາໃຫ້ຂໍ້ມູນຂ່າວຈະແຈ້ງ ແລ້ວກະລາຍການທັອບນິວກໍໄປລົງເນາະ ນີ້ ການທີ່ເຮົາຄົນໄທກໍຕ້ອງເຂົ້າໄປຈັບຕາມອງດູນະຄັບວ່າ ສະຖານະການທີ່ມັນເກີດຂຶ້ນໃນຕອນນີ້ເນີ້ຍ ມັນຈະອອກມາໃນຮູບແບບໃດນະຄັບ ຊຶ່ງຈາກຕາມ ດຽວຈະຊິເນາະ ຫຼາຍໆ ຫຼາກຫຼາຍໆແນວທີ່ລາວເວົ້າ ເຮັດໃຫ້ປະເທດເຮົາເສຍຫາຍເນາະ ບໍ່ມີມູນຄວາມຈິງເນາະ ຊິຈັບຈຸດເນາະ ມາເວົ້າສູ່ຟັງ. ແລ້ວພີ່ນ້ອງຜູ້ໃດສົນໃຈກໍເຂົ້າໄປເບິ່ງເນາະ ໄປຟັງເບິ່ງ ຖ້າມີສາລະ ບໍ່ມີສາລະກໍຜ່ານໄປ ແຕ່ວ່າມັນເສຍຫາຍແກ່ປະເທດຊາດເຮົາ. ພວກລາວເວົ້ານີ້ເນາະ 27 ຈຸດ ແລ້ວຊິ ມັນຍາວນີ້ ມັນ 13 14 ນາທີແລ້ວ ມັນຄຳເວົ້າຂອງລາວທີ່ກະທົບໜັກມັນຢູ່ໃສເນາະ ເນາະ ຊິຈັບຈຸດ ຂ້າພະເຈົ້າຟັງແລ້ວ ຫຼາຍຄົນກໍອາດຈະຟັງເນາະ ຈຸດລະແມ່ນລາວຫັ້ນເວົ້າເນາະ ຖ້າຂຸນກະເພົານີ້ເວົ້າວ່າ ທະຫານລາວທີ່ຖືກຍິງມື້ນັ້ນນະ ລະແມ່ນພວກວ້າແດງເນາະ ພວກວ້າແດງ ທີ່ກອງທັບເດ້ ເວົ້າເຖິງກອງທັບເລີຍເດ້ ປະເທດຊາດແລ້ວ ກອງທັບລາວເຮົານີ້ໄປພົວພັນກັບຢາເສບຕິດເນາະ ໄປອັດເປັນລູກຂະໜົມ ກໍຊິແມ່ນຢາມ້າແຫຼະ ຢາມ້າຢາເສບຕິດເນາະ ແລ້ວກອງທັບລາວເຮົານີ້ຫັກຫຼັງເຂົາເນາະ ບໍ່ຄືນເງິນໃຫ້ເຂົາ 300 ລ້ານບາດ 300 ລ້ານບາດເນາະ ລາວເວົ້ານະ 300 ລ້ານບາດ ແລ້ວເຂົາມາທວງເງິນຄືນເນາະ ເຂົາມາທວງເງິນຄືນ ແລ້ວລາວຍັງເວົ້າອີກວ່າ ບໍ່ແມ່ນແຕ່ວັນທີ 3 ເດ້ ຜ່ານມາກໍຖືກທະຫານອັນວ້າແດງນີ້ປິດລ້ອມແລ້ວ ປິດລ້ອມມາຫຼາຍເທື່ອແລ້ວວ່າຊັ້ນເນາະ ແຕ່ຊຸດນີ້ນີ້ຖືວ່າມາທວງເງິນຄືນ ຖືກທະຫານລາວ ກອງທັບລາວວ່າຊະ ກອງທັບລາວຫັກຫຼັງ ຫັກຫຼັງແລ້ວຖືວ່າເຂົາຍິງເນາະ ດັດສະກັດໝົດ ລາວເວົ້າຫຼາຍເນາະ ຢູ່ນີ້ເວົ້າຫຼາຍເນາະ ແລ້ວບັດທີນີ້ລາວຍັງວ່າລາວເຮົານີ້ບ່າຍບ່ຽງຄວາມຈິງ ບໍ່ເວົ້າຂໍ້ມູນຄວາມຈິງໃຫ້ປະຊາຊົນຟັງ ແຕ່ວ່າຂໍ້ມູນຂອງລາວ ຂອງອັນນ່າ ຂອງຂຸນກະເພົານີ້ຖືກຕ້ອງເນາະ ຊ່ອງທັອບນິວເອົາມາລົງນະ ແລ້ວລາວເຮົານີ້ຍັງຕູຫາວ່າໄທເປັນຜູ້ຢູ່ເບື້ອງຫຼັງ ແລ້ວກະຕູຫາວ່າມີ CIA ຂອງອາເມລິກາມາຢູ່ເບື້ອງຫຼັງອີກ ແລ້ວກະພວກລາວໂສ ພວກມົ້ງເນາະ ທີ່ພັດຖິ່ນທີ່ເສຍຫາຍໃນສະໄໝສົງຄາມວັງປາວ ຫຼືວ່າເຄືອຂ່າຍວັງປາວ ທີ່ລາວເຮົາວ່າຕູຫາໃສ່ປະເທດໄທວ່າເປັນເຄືອຂ່າຍວັງປາວ ມາສູ້ກັບອັນທະຫານລາວເຮົານີ້ ທີ່ຈິງແລ້ວບໍ່ແມ່ນ ລາວວ່າເນາະ ລາວວ່າແມ່ນພວກວ້າແດງ ກະທິມາເບິ່ງວ້າແດງເນາະ ເອົາສັ້ນໆ ວ້າແດງນີ້ນະ ເຂດວ້າແດງນີ້ ມັນບໍ່ໄດ້ກ່ຽວກັບຢູ່ພູຜາໝຸນ ໄກຈາກເຂດຈາກພູໝຸນ 100 ກວ່າຫຼັກ ມີສອງເສັ້ນທາງໃຫ້ເລືອກ ສອງເສັ້ນທາງມາເນາະ ສອງເສັ້ນທາງມາ ແລ້ວຊິເອົາແຜນທີ່ໃຫ້ເບິ່ງເດີ ດຽວເອົາຄຳເວົ້າລາວອີກບາງຄຳເບິ່ງກ່ອນ 197 ລະຫັດ ນະຄັບ ຊຶ່ງຈາກຕາມທີ່ປະເທດລາວ ທາງກອງທັບລາວເຂົາກໍເລີຍໂຍງເລື່ອງລາວເຫຼົ່ານີ້ແຫຼະ ປະເທດລາວ ທາງກອງທັບລາວເຂົາກໍເລີຍໂຍງເລື່ອງລາວເຫຼົ່ານີ້ແຫຼະຄັບ ພີ່ວິງເນາະຄັບ ມາໃຫ້ກັບທາງຝັ່ງຂອງປະເທດໄທເປັນຄົນຮັບຜິດຊອບ ເປັນແພະຮັບບາບໃນເຫດການທີ່ເກີດ ທັງໆທີ່ຄວາມເປັນຈິງນັ້ນນະ ມັນໄມ່ໄດ້ກ່ຽວກັນເລີຍ. ຄວາມເປັນຈິງກໍຢ່າງທີ່ຂ່າວທີ່ຜົມໄດ້ນຳມາເລົ່າ ນຳມາລຽນໃຫ້ກັບພີ່ໆນ້ອງໆໄດ້ຮັບຊົມຮັບຟັງກັນແລ້ວຄັບວ່າ ມັນເປັນເລື່ອງລາວຂອງການທີ່ວ່າກອງທັບລາວໄດ້ໄປຂັດແຍ້ງດ້ານຜົນປະໂຫຍດ ມີການອົມເງິນກັນ ມີການຊັກດາບກັນ ໄມ່ຍອມທີ່ຈະເອົາເງິນທີ່ໄດ້ໄປຮ່ວມລົງທຶນກັນໃນທຸລະກິດສີມືດ ສີເທົາ ສີດຳ ທີ່ມັນໄດ້ໄປທຳກັບທາງຝັ່ງຂອງທາງວ້າແດງເນີ້ຍ ມັນມີການອົມເງິນກັນ ທາງຝັ່ງວ້າແດງກໍເລີຍມາທວງເງິນຄືນ ແລ້ວມັນກໍໄມ່ມີການຄືນເງິນ ທາງຝັ່ງວ້າແດງກໍຕ້ອງໃຊ້ທະຫານມາປິດລ້ອມດອຍຜາໝຸນ ແລ້ວກໍເປີດສາກຖະຫຼົ່ມ. ຊຶ່ງຕອນນີ້ນະຄັບ ນີ້ຄືສິ່ງທີ່ມັນເປັນເລື່ອງລາວທີ່ເປັນເລື່ອງຈິງທີ່ທາງຝັ່ງຂອງກອງທັບລາວ ເອົາ ສ່ຳນັ້ນເນາະ ຫຼາຍກວ່ານັ້ນ ລາວວ່າເນາະ ຫຼາຍກວ່ານັ້ນເນາະ ຫຼາຍກວ່ານັ້ນ ຖືວ່າຫຼາຍກວ່ານັ້ນ ຫຼາຍແທ້ ຫຼາຍແທ້ເນາະ. ຖ້າວ່າມາທາງ ມັນຫ່າງຈາກພູຜາໝຸນ ແລ້ວກໍຢູ່ພວກວ້ານະ 100 ກວ່າກິໂລແມັດ. ຖ້າວ່າມາທາງນ້ຳຂອງເນາະ ລ່ອງເຮືອລົງມານະ 100 ກວ່າກິໂລແມັດ ລະ 100 ກວ່າກິໂລແມັດນີ້ນະ ລະຊິມາຕີໄດ້ຈັ່ງໃດ? ລະເອົາຂົນອາວຸດມາໄດ້ ຂີ່ນ້ຳລົງມາວະ ລະໃຜຊິບໍ່ເຫັນວະ? ລົງມັນກໍໄດ້ຜ່ານສອງເມືອງຂອງເຮົາເນາະ ເບິ່ງຕາມແຜນທີ່ນະ ຜ່ານເມືອງຫຍັງ ຂ້າພະເຈົ້າກໍບໍ່ໄດ້ຈົດມາເນາະ ຜ່ານສອງເມືອງເນາະ ຂ້າພະເຈົ້າຄິດວ່າເປັນໄປບໍ່ໄດ້ ຕັດອອກເນາະ. ອັນນີ້ທ່ານຜູ້ຟັງ ທ່ານຜູ້ຊົມ ຈົ່ງວິຈາລະນະຍານໃນການຟັງເນາະ ເສບຂ່າວ. ອັນນີ້ລາວເວົ້າແບບເສຍຫາຍໂພດເນາະ ຂຸນກະເພົານະ. ແລ້ວເສັ້ນທີສອງ ເອົາ ຖ້າມາທາງໄທ ຖ້າມາທາງໄທ ຜ່ານຫ້າອຳເພີຂອງໄທ ຈັ່ງຮອດພູຜາໝົນ. ໃຫ້ພີ່ນ້ອງເຂົ້າໄປເສີດເບິ່ງກູເກີນນັ້ນ ໄປເບິ່ງເສັ້ນທາງຫັ້ນເນາະ ຊິແມ່ນໃຜແທ້ກໍ ສະພາແຫ່ງຊາດເພິ່ນຖະແຫຼງແລ້ວ ເພິ່ນຖະແຫຼງອອກມາແລ້ວເນາະ. ອັນນີ້ໃຫ້ພີ່ນ້ອງຄົນລາວເຮົາ ຢ່າໄປຫຼົງເຊື່ອ ຢ່າໄປຟັງຫຼົງເຊື່ອ. ຂ້າພະເຈົ້າວ່າບໍ່ມີມູນຄວາມຈິງ ຢ້ຳ ບໍ່ມີມູນຄວາມຈິງເນາະ. ເອົາ ຂອບໃຈ. ສະບາຍດີພີ່ນ້ອງ, ມື້ນີ້ໜຸ່ມປ້ອມຢາກໃຫ້ທ່ານເບິ່ງໜ້ານັກວິເຄາະໃຫຍ່ ໝໍນີ້ຊື່ວ່າຂຸນກະເພົານີ້ແຫຼະ ວ່າເປັນອະດີດທະຫານພານ. ມັນວິເຄາະກ່ຽວກັບສະຖານະການທີ່ເກີດຂຶ້ນຢູ່ໃນຜາໝົນຫັ້ນນະ ບໍ່ຕົງປະເດັນຈັກດີ້ພີ່ນ້ອງເອີຍ. ມັນວ່າທະຫານລາວນີ້ຮ່ວມຫົວກັບວ້າແດງຄ້າຢາ ແລ້ວມີການຫັກຫຼັງກັນ. ມັນວ່າຈັ່ງຊີ້ໃດ໋ພີ່ນ້ອງ. ແລ້ວມັນວ່າເຮົານີ້ແມ່ນໃສ່ຮ້າຍປ້າຍສີປະເທດມັນ ວ່າສິ່ງທີ່ພວກມາສ້າງຄວາມປັ່ນປ່ວນຫັ້ນ ແມ່ນມາຈາກປະເທດໄທ, ວ່າໄທຫັ້ນແມ່ນລ້ຽງເກືອຝຶກຝົນໃຫ້. ມັນວ່າຈັ່ງຊີ້ເດ້ພີ່ນ້ອງ. ແຕ່ຄວາມຈິງແລ້ວ ບາງຄັ້ງສື່ທີ່ມັນເອົາໄປອອກຫັ້ນນະ ມັນເປັນສື່ອະວະຕານ ຫຼືເປັນກຸ່ມຄົນບໍ່ດີຈຳນວນໜຶ່ງ ເພື່ອຫວັງສ້າງຄວາມແຕກແຍກກໍມີພີ່ນ້ອງເອີຍ. ແລ້ວມັນກໍຟັງຂ່າວພວກນັ້ນ ແລ້ວມັນກໍເອົາໄປລົງ ໄປເວົ້າຢູ່ໃນຊ່ອງມັນຫັ້ນ. ນີ້ ເວົ້າບໍ່ຖືກຈັກຢ່າງເລີຍພີ່ນ້ອງເອີຍ. ທັງໆທີ່ວ່າທາງການລາວນີ້ຍັງບໍ່ທັນໄດ້ອອກມາຊີ້ແຈງລະອຽດເທື່ອ. ມັນເວົ້າໄປ ແລະ ຄລິບໂຕທີ່ເຫັນນີ້ມັນເວົ້າເລື່ອງຍ່າໂມອີກໃດ໋ ເລື່ອງເຈົ້າອະນຸວົງອີກ. ມັນວ່າມັນເປັນນັກຂຸດຄົ້ນທີ່ເກັ່ງ ວ່າຊັ້ນເດ. ແຕ່ວ່າຜູ້ເຂົ້າໃຈໃນປະຫວັດສາດ ຜູ້ເຂົ້າໃຈໃນຄວາມເປັນຈິງນີ້ ຜູ້ເຂົ້າໃຈເບື້ອງນີ້ ເບິ່ງກໍຫົວຂວັນມັນລ້າໆນີ້ແຫຼະ. ມັນວ່າເປັນອະດີດທະຫານ. ສົງໄສ ຄັນທະຫານແບບນີ້ ສົງໄສເຂົາໄລ່ອອກພີ່ນ້ອງເອີຍ. ທະຫານແບບນີ້ ມັນເວົ້າແລ້ວ ພັດຍັງມີບັນດາສື່ຫຼັກຈຳນວນໜຶ່ງໃດ໋ ໂດຍສະເພາະແມ່ນທັອບນິວ ຫຼືລາຍການຫຍັງກໍ ຂີ້ຕິກນີ້ແຫຼະ ເອົາໄປເວົ້າຕໍ່ອີກ. ເອົາຄຳເວົ້າຂອງມັນນີ້ແຫຼະໄປເວົ້າ. ຊ່ອງນີ້ກໍທຳມະດານີ້ ມັນມີແຕ່ພວກຈົບປະລິນຍາເອກ ພວກດັອກເຕີ ພວກມີຄວາມຮູ້ຄວາມສາມາດ, ແຕ່ວ່າກັ່ນກອງອອກມາໄດ້ທໍ່ນັ້ນແຫຼະ. ສະຫຼຸບລວມແລ້ວ ໄປຊອກຈັບຂ່າວທີ່ວ່າສື່ລາວເຮົານີ້ນະ ຫຼືວ່າພວກໂຊຊຽວ ພວກທີ່ຢາກໃຫ້ຄົນກົດໄລ້ກົດແຊນີ້ນະ ເຂົາເອົາລົງຊ່ອງ ແລ້ວມັນກໍໄປຈັບເອົາປະເດັນພວກນັ້ນມາປະຕິດປະຕໍ່ ແລ້ວກໍມາເວົ້າ. ນີ້ ອັນນີ້ແຫຼະ ໝໍນີ້ນີ້ ໜຸ່ມປ້ອມວ່າແມ່ນໂຕປັ່ນປ່ວນໂຕໜຶ່ງ ຫຼືວ່າເອີ້ນມັນເປັນປະຕິການກໍໄດ້ນະ ຄັນຄົນລາວເຮົານະ ພີ່ນ້ອງເອີຍ. ໝໍນີ້ນີ້ນະ ມັນວ່າມັນຊິແຊເລື່ອງປະເທດລາວ. ຄົນລາວກໍຮູ້ເລື່ອງໄທດີຄືກັນ, ເຮົາກໍແຊເບື້ອງມັນດີຄືກັນ. ມັນຊິໄປຍາກ